ສະບາຍດີ. ຢູ່ບ້ານຢູ່ເຮືອນຄືເກົ່າ ບ້ານເຮືອນບໍ່ໄດ້ຄືຢູ່ປ່າແທ້ຕິ ຢູ່ປ່າແຄມດອນ ເລາະຊົມສວນ ສວນຄົວ ກໍຊິປະມານນີ້ແຫຼະ. ໝູ່ກິນໝູ່ຂາຍເບິດແລ້ວ ເຮົາກຳລັງພີວີຢູ່ ສວນກໍໄດ້ ຄືປູກນານຂຶ້ນແທ້ນໍ ສີມືຂ້ອຍນີ້ຄືນານຂຶ້ນແທ້ ຄືນານໃຫຍ່ແທ້ວະ. ບັກດົນໆແລ້ວເນາະ ປູກມານີ້ ຫຼາຍທິດແລ້ວເນາະ ທີ່ລົງໃຫ້ເພື່ອນໆເບິ່ງ ຫຼາຍທິດແລ້ວ ຫາກະໃຫຍ່ ແຕ່ຜັກອັນນີ້ກໍພໍໄດ້ປິດ ພໍໄດ້ເລັມແລ້ວນະ ໃສ່ແຈ່ວໄດ້ແລ້ວພີ່ນ້ອງ ພໍໄດ້ໃສ່ແຈ່ວໄດ້ແລ້ວ. ແຕ່ໝໍນີ້ເດ້ພີ່ນ້ອງ ມັນຄືນານໃຫຍ່ແທ້ ຜັກຂ້ອຍຄືນານອອກແທ້ ນານໃຫຍ່ແທ້ນີ້. ຜັກກາດກູດຂ້ອຍນີ້ ພໍເປັນມາຍ່ອມມາແຍ່ມ ຄັນບໍ່ເຮັດ ບັດຄືເຮັດຢູ່ເນາະ. ຜັກອັນນີ້ບໍ່ເວົ້າແລ້ວນີ້ ກຳລັງບົງມາໃສ່ໃໝ່ ຫາກະໄດ້ 3 ວັນ ກະຊິປະມານນີ້ແຫຼະ ກະຊິປະມານນີ້ແລ້ວ. ເລາະໜອງປູໜອງປາ ໜອງປູໜອງປາກໍພໍແຕ່ວ່າໜອງເນາະ ມີທຸກຢ່າງວ່າຊັ້ນ ຢ່າງລະເລັກລະນ້ອຍ ພໍໄດ້ລຳໄດ້ຄອຍ. ໂອ້ ກາງຄືນມາ ນ້ຳເປັນສີຂຸ່ນໆເນາະ ແຕ່ເພິ່ນລອຍຫຼິ້ນຫຼາຍປະມານນັ້ນແຫຼະ. ຊຸມຂ້ອຍອັນນີ້ ຊຸມຂ້ອຍບໍ່ແມ່ນໜອງ ໜອງວ່າໜອງມີຊຸມ. ເລາະຮົ້ວເລາະສວນພີ່ນ້ອງເອີຍ ໄມ້ຄົ້ນໂຕນັ້ນກໍໄດ້ ຄັນໄມ້ບໍ່ຄົ້ນຂ້ອຍກໍເອົາໄວ້ຢູ່ຫັ້ນແລ້ວ ເອົາໄວ້ອະນຸລັກ. ຍາມເຊົ້າໆເດີ ມື້ນີ້ພາພີ່ພານ້ອງມາເລາະສວນຍາມເຊົ້າໆ ເອົາອາກາດສົດໆອີກຄືເກົ່າ ເອົາອາກາດສົດຍາມເຊົ້າ. ຊິບໍ່ເຂົ້າປ່າມັນໄດ໋ມື້ນີ້ ຕອນເຊົ້ານີ້ເນາະ ຕອນແລງຈັ່ງຄ່ອຍເຂົ້າປ່າມັນ. ນັກຈະບໍ່ຄຶດບໍ່ນໍຕິ ຢາມກະແຕັບກະຕັບນະ ມື້ນີ້ກໍໄດ້ ຈັກຈັ່ງໃດຊິເຂົ້າໄປຢາມກະແຕັບຄືເກົ່າພຸ້ນແຫຼະ ວ່າມັນຊິໝານບໍ່ ກະແຕັບຂ້ອຍກໍໄດ້. ເລາະອອກເບິ່ງໜ້າວຽກຂ້ອຍກໍຍັງຫຼາຍຢູ່ເດ້ພີ່ນ້ອງເອີຍ ເດ້ ໜ້າວຽກຂ້ອຍກໍຍັງເຊົາຊຶບລາບຢູ່. ອັນນີ້ແຫຼະໜ້າວຽກຂ້ອຍ ພໍໄດ້ອອກກຳລັງກາຍທຸກມື້ ມື້ລະເລັກລະນ້ອຍ. ໂຄງການຕໍ່ໄປ ເສົາຂຶ້ນແລ້ວພີ່ນ້ອງ ເສົາຂຶ້ນແລ້ວ ໄດ້ຫຼາຍເຕີບແລ້ວເດ້. ຈົບໆ ໄປເຮັດຕໍ່.